ຄອບຄົວອົບອຸ່ນເນາະ. ຈ້າເລີຍ. ຈ້າ ຈ້າ ຈ້າ. ໂອ້ ທັບ ທັບມືເອງ ທັບມື ໃຫ້ມັນໜັກແຊ່ນ້ຳ. ແມ່ນ ແມ່ນບໍ່? ໂອ້ຍ ສຽງມັນແອ ມັນຖືກໄຟ ຄັກເນາະ ຄັນໄດຈົ້ານະ ແອ ເກີງ ຕະລັງເລີຍ ຕະລັງອາຍຸເລີຍ. ໂອ້. ເອົ້າ ໄປໃສແລ້ວນະ ປົບແລ້ວບໍ່ນີ້? ເອີຍ ອາເມາະນີ້ ອາເມາະປົບແລ້ວ. ໂອ້ ກຳລັງຟິງໄຟເນາະ. ໜາວຟິງແດດ ສະແງດແຂງອຸຍ. ໄປແລ້ວພີ່ນ້ອງ ເລາະເລີຍນະ. ປົບເລີຍ. ເອົ້າ ເອົ້າ ປົບແຮງນຳມື້ນີ້. ເອົ້າ ເອົ້າ ບ້ານຊວນ. ໂອ້ ພີ່ນ້ອງ ເບິ່ງ ນຳທ້າຍອາເມາະ ເອົາແລ້ວ. ລື ໂອ້ ກຳລັງຈະໂດຍບໍ່? ຈາລະແວ ຈາໂຣ ໂອ້ ຈາລະແວອາກາ. ພີ່ນ້ອງ ຂຶ້ນໄປເບິ່ງກ່ອນເດີ ຂໍເບິ່ງແດ່ເດີ. ອາຈໍ ອາຈໍອັນໃດ. ໂອ້ ກຳລັງກິນເຂົ້າ ພີ່ນ້ອງເອີຍ ຄອບຄົວອົບອຸ່ນເນາະ. ຈ້າເລີຍ. ຈ້າ ຈ້າ ຈ້າ. ໂອ້ ແມ່ເຖົ້າກິນເຂົ້າເນາະ ກັບປາບໍ່? ອາກາເນາະ. ທາງນີ້ເຜົ່າມັງກອງເອີ້ນວ່າອາກາເດ້ພີ່ນ້ອງເອີຍເນາະ. ປາລະແມ່ນອາການີ້. ໂອ້ ກຳລັງກິນເຂົ້າແຊບໆ ຢ່າຟ້າວໜີເດ້. ນີ້ພີ່ນ້ອງ ນີ້ພີ່ນ້ອງ ປານີ້ໄປໃສ່ອັນນັ້ນບໍ່? ໄປໃສ່ມອງບໍ່? ໃສ່ມອງນ້ຳເຊ. ຈ້າບໍ່ຫຳ? ຈ້າບໍ່ລະ? ໄປໝົດແລ້ວບໍ່? ໂຕນເຮືອນໄປແລ້ວບໍ່ທາງນັ້ນ? ໄປໝົດແລ້ວເນາະ. ໂອ້ ແມ່ເຖົ້າກິນເຂົ້າແຕ່ເຊົ້າ. ສ່ຳນີ້ລະເຝົ້າເຮືອນແລ້ວເນາະ ເອົາຫຼານແລ້ວເນາະນີ້ເນາະ. ບໍ່ໄດ້ໄປຂາຍ ຫາເຫັດໄປຂາຍຄືເຂົາເຈົ້າບໍ່? ບໍ່ໄດ້ໄປເລີຍເນາະ. ເມີນ ບ້ານເຊີນ ມື້ນີ້ຕົກເຮືອນເດ້. ໂອ້ຍ ສາວນີ້ພີ່ນ້ອງ ເບິ່ງນີ້ຊິເປັນເຮືອນແບບເກົ່າບູຮານພີ່ນ້ອງເນາະ. ອັນນີ້ຄືຊິແມ່ນເຮືອນ ເອົາໃຜມາເຮືອນເນາະ ເອົາໃຜມາເຮືອນແລ້ວກະຕ້ອງໄດ້ພັກຢູ່ນີ້ພີ່ນ້ອງເນາະ. ນີ້ເຂົາເຈົ້າຈະປຸກເຮືອນໃຫ້ຕ່າງຫາກ. ອັນນີ້ຈະເປັນເຮືອນຄົວເນາະ ອັນນີ້ກໍເຮືອນຄົວໝົດ. ແຕ່ຕົວນັ້ນຈະເປັນບ່ອນຫ້ອງส้ວມນອນອີກຕ່າງຫາກເດ້. ແຕ່ທາງນີ້ກໍຖ້າໃຜເອົາເມຍມາເຮືອນ ເອົາໃຜມາເຮືອນເນາະ ກໍຕ້ອງໄດ້ນອນເຮັດຕູບຄືຈັ່ງຊີ້ ຖ້າຍັງບໍ່ທັນມີເຮືອນຫັ້ນນະ. ປະມານນີ້ພີ່ນ້ອງ. ອາຫານຫຼັກຂອງຊາວບ້ານຄືໜໍ່ໄມ້ ນີ້ໜໍ່ໄມ້ຄືອາຫານຫຼັກ. ຊ່ວງນີ້ມັນກໍຢາກຫ່ວຍລະ ເພາະວ່າຝົນບໍ່ຕົກເນາະ ແລ້ວມັນກໍເລີ່ມຫ່ວຍແລ້ວໜໍ່ໄມ້ນີ້. ນີ້ປາຍຊານແມ່ນຫຍັງຂອງເພິ່ນນີ້ຍັງແບບເກົ່າດັ້ງເດີມ ຊົງບູຮານດັ້ງເດີມ. ໂອ້ ອັນນີ້ເຫັດບີໂບ ອັນນີ້ເນາະ ບີໂບ ພີ່ນ້ອງ ເປັນຄວາມເຊື່ອຂອງເຂົາເຈົ້າ. ເຂົາເຈົ້າສານຕົວນີ້ຂຶ້ນມາແບບມີຮີດມີຄອງ ຄືຊິແມ່ນເຄີຍ ເຂົາເຈົ້າເຮັດຮີດເຮັດຄອງໃນເຮືອນນີ້ແຫຼະ ກໍເລີຍຕ້ອງສານຕົວນີ້ເນາະ ເພື່ອຈ້ຳຜີຈ້ຳຫຍັງຂອງເຂົາເຈົ້າເນາະ. ອ້າວ ປົບແລ້ວ. ໂອ້ ຜ້າມັນກະບົກແລ້ວ ທາງນີ້ພີ່ນ້ອງ. ຜ້າຂາຍບໍ່? ຂາຍ. ຜ້າໄປຂາຍ ໄປຂາຍເດ້ພີ່ນ້ອງເອີຍ. ອຶດຢາກຂາຍກໍຂາຍ. ນີ້ພີ່ນ້ອງ ທັບເອົາ ເອົາຄ້ອນຕີທັບເອົາເນາະ ມັນຈັ່ງບໍ່ແຕກເນາະ. ຕີນີ້ມັນແຕກ ແຕກມື. ແຕກມື ນີ້ນັ້ນ. ໂອ້ ທັບ ມັນທັບມືເອງ ທັບມື ທັບມືເບິ່ມ. ພີ່ນ້ອງ ຄັນຕີຕ້ອງສາຍຕາຕ້ອງດີ ຜູ້ເຖົ້າຕີເນາະ ມັນກໍຕ່ຳໂລດເດ້ເນາະ. ຊວນເຮັດເນື້ອນັ້ນລະ. ພີ່ນ້ອງ ອັນພາສາເຈົ້າເອີ້ນຫຍັງນີ້ ລະກາຍບໍ່? ລະກາຍ ລະກາຍ. ລະກາຍແລ້ວແມ່ນໝາກກະບົກພີ່ນ້ອງ. ນີ້ກະບົກເຂົາເຈົ້າ ບ້ານເຮັດ ບ້ານເຈົ້າໄດ້ຄືກັນ. ບ້ານຂ້ອຍນີ້ບໍ່ມີແລ້ວ ໝົດແລ້ວ. ທາງໄຮ່ທາງສວນລະໝົດແລ້ວ ບໍ່ມີແລ້ວ ກົກກະບົກກໍໄດ້ ກະບົກ ກະບົກ ກະບົກກໍບໍ່ມີແລ້ວ. ອັນນີ້ລະກົກບົກບໍ່ນີ້ ກົກບົກ? ບໍ່ແມ່ນ. ອີຫຍັງນີ້? ເກາະ ເກາະ. ໂອ້ ຫຼາຍຊົນເຜົ່າເນາະ ຊົນເຜົ່າ ມັງກອງ ມັງກອງລະເກາະ. ເກາະລະແມ່ນກອກສູບຢາພີ່ນ້ອງ ເຂົາເຈົ້າເຮັດເອງ. ລາວກໍເກາະຄືກັນ. ກອກຢາລາວ ກອກຢາ. ອັນນີ້ເກາະ ເກາະ ເກາະ ເກາະນີ້ ເກາະຫືດ ເກາະຫືດ. ເກາະຫືດແລ້ວແມ່ນກອກຢາພີ່ນ້ອງເນາະ. ຕ ແຕກຕ່າງ ບໍ່ໄດ້ໄປທາງເຜົ່າຕາໂອຍດົນແຫຼະ. ທາງຕາໂອຍນີ້ ໂອ້ ເຂົາເຈົ້າສູບກອກນີ້ ເຂົາເຈົ້າສູບກອກຍາວໆໃຫຍ່ໆນັ້ນເນາະ ຕຣຶດຂຶ້ນໂລດໃສ່ນ້ຳ ເກາະເຫັດ. ນີ້ເນາະ ເກາະເຫັດ ແຕກຕ່າງເນາະ. ຄັນເຂົາເຈົ້າສູບໃນນັ້ນສູບໄດ້ບໍ່? ສູບໃນເຂົາເຈົ້າສູບກອກໃຫຍ່ໆນັ້ນ. ນັ້ນແມ່ຊ່ວຍ ເກາະໄວ້ເອົາຊາລີ. ເອີ ໄປກ່ອນມື້ນີ້. ໂອ້ ນີ້ພີ່ນ້ອງ ເຮືອນຊານເຂົາເຈົ້ານີ້ ໃກ້ໆນີ້ກໍເປັນສັດລ້ຽງເນາະ ຍັງບໍ່ທັນປ່ອຍຊ້ຳງົວນີ້. ໂອ້ ເອີ ນີ້ ສວຍໆພຸ້ນແຫຼະ ເພິ່ນຈັ່ງຊິປ່ອຍເນາະ. ສັດລ້ຽງງົວຄວາຍຍັງເຕັມຢູ່ໃນທຸນບ້ານພຸ້ນ ແຕ່ລະຫຼັງຄາເຮືອນມີໝົດເນາະ. ວິຖີຊີວິດເພິ່ນລຽບງ່າຍ ຊົນເຜົ່າມັງກອງ. ໄປໃສພໍ່ເຖົ້າ? ໄປເມືອງ ໄປເມືອງ. ໂອ້ ທາງສະດວກສະບາຍ ໄປຊື້ເຫຼົ້າແລ້ວບັດນີ້ເນາະ. ຊື້ເຫຼົ້າ ຊື້ເຫຼົ້າ. ເອີ ພີ່ນ້ອງ ກະຕຸກບັກໃຫຍ່ໆນະ ກະຕຸກມັນ 20 ລິດພຸ້ນນະ ຮອດບໍ່ 20 ລິດ? 20 ລິດເນາະ. ໂອ້ ໄປເມືອງແລ້ວບາດນີ້ພີ່ນ້ອງ ທາງສະດວກສະບາຍແລ້ວ. ໄປເມືອງ ໄປຫາຊື້ເຫຼົ້າເນາະ ມາຂາຍ ຫຼືວ່າມາໃນຫີນໃນຄອງ ມີຫຍັງຕ່າງໆ. ໂອ້ ປ່ຽນແປງໄປຫຼາຍພີ່ນ້ອງ ບ້ານເພິ່ນນີ້ ຖືວ່າບໍ່ໄດ້ມາແຕ່ດົນໆ. ເຮືອນຊານລານແປ້ນເພິ່ນກໍປ່ຽນແປງໄປຫຼາຍເລີຍເນາະ. ນີ້ ແຕ່ລະຫຼັງຄາເຮືອນເລີ່ມໄປໄຮ່ໄປສວນ ເຮັດວຽກເຮັດງານ. ໝູທັບມາກະບົກໂປ່ງໆໆ ເຈໄດ້ກັນເນາະ. ທັງເຫົ່າໝູເຫົ່າແບ້ ໂອ້ ພີ່ນ້ອງ ໝູເຫັດເປັດໄກ່ເຕັມເລີຍ ຢູ່ໃນເດີ່ນບ້ານນີ້ເນາະ. ໂອ້ຍ ແບ້ເປັນປາກເປີດລົງເລັບອີ່ຕົນເດ້. ມັນໄດ້ປົວມັນເດ້ ມັນຈັ່ງເຊົາເດ້ ຄັນບໍ່ປົວນີ້ບໍ່ເຊົາ. ນີ້ເຮົາມາເຖິງໃຈກາງໝູ່ບ້ານລະ ໃຈກາງໝູ່ບ້ານອາລ່ອງ. ສັງເກດເບິ່ງວ່າແຕ່ລະຫຼັງຄາເຮືອນນີ້ເລີ່ມຜິງໄຟແລ້ວພີ່ນ້ອງ. ເລີ່ມໜາວແລ້ວເນາະ ໜາວຜິງແດດສະແງດແຂ້ງອຸ້ຍ. ອ້າວ ເຊົາແລ້ວ ທັບໝາກກະບົກນັ້ນ ຮະ ບໍ່ທັບແລ້ວ ລະກາຍນັ້ນ ລະກາຍເຈີ ພີ່ນ້ອງພຸ້ນ. ໂອ້ ໝົດແລ້ວ ນີ້ພີ່ນ້ອງ ແຕ່ລະຫຼັງຄາເຮືອນເລີ່ມທັບໝາກກະບົກຕາມລະດູການ ເກັບໝາກກະບົກມາແຕ່ໄຮ່ແຕ່ສວນ ແລ້ວກໍມາທັບຂາຍ ນີ້ ເອົາມາທັບ ແລ້ວກໍຈະມີຄົນມາຊື້. ອັນນີ້ຮ່າງລະເບີດແຕ່ສະໄໝສົງຄາມ ເອົາມາປູກຜັກໄດ້ເນາະ ຜັກໝີ່ສີ່ຊໍ. ນີ້ແຫຼະພີ່ນ້ອງ ເຮືອນຊານຂອງເຂົາເຈົ້າກໍປຸກຖີ່ໆຕິດໆກັນ ໂດຍທີ່ບໍ່ມີຮົ້ວກັ້ນເຂດແດນ. ແຕ່ບາງຫຼັງກໍຈະເປັນແບບເຮືອນເຜົ່າມັງກອງຊົງເກົ່າ ໂດຍນີ້ ແບບນີ້ເອີ້ນວ່າຊົງເກົ່າ. ແຕ່ວ່າບ້ານນີ້ກໍດີຢູ່ທີ່ວ່າມີໄຟຟ້າແລ້ວເນາະ ສັນຍານກໍໜ້າຈະມີເປັນບາງຈຸດ. ນີ້ເບິ່ງພໍ່ເຖົ້ານີ້ ເພິ່ນນັ່ງຫັນຫຼັງໃສ່ກອງໄຟ ມີໝາພ້ອມ. ອຸ່ນບໍ່ພໍ່ເຖົ້າ? ໜາວເນາະ. ສະແງດ ໜາວຟິງແດດ ສະແງດແຂ້ງອຸ້ຍ. ລະດູການພີ່ນ້ອງ ນີ້ເຫັນບໍ່ ກາບໝາກກະບົກ ເກັບເອົາມາເຜົາມາຈູດ ນີ້ເນາະ. ໝາກໍໄດ້ຟິງ ຄົນກໍໄດ້ຟິງໄປນຳກັນນີ້ພີ່ນ້ອງ. ໂອ້ ຄັກເອີຍ ດຽວນີ້ເນາະ. ອາຈໍ ຢ່າມັນ ອາຈໍ ໃຫ້ມັນໜາວ ພໍ່ເຖົ້າເອີຍ ໃຫ້ມັນຟິງໂລດ. ເອີ ຄັກ ມາຍາມນີ້ ເຮືອນຫຼັງໃດກໍໄດ້ຍິນສຽງທັບໝາກກະບົກ ປ້ອງ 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 ເນາະ ປົກໆ ເປັກໆ. ອັນນີ້ແບ້ພີ່ນ້ອງ ໂອ້ ຂີ້ແບ້ກໍສະເຕັມເລີຍ. ໂອ້ ຄັກເອີຍ ນີ້ແບ້ນີ້ ໂອ້ ເອີ ໂອ້ ມາຄຸລົງເຫຍື່ອຍໆ ພີ່ນ້ອງ ຈາກກົ້ນມັນເນາະ. ອັນນີ້ກໍໃນມະຂາມບໍ່ ຫຼືວ່າໃນກາເຟນີ້ ຖືກສະກັດອອກມາຮຽບຮ້ອຍ ກາຍເປັນຂີ້ແບ້. ອັນນີ້ເວົ້າຫຍອກຊື່ໆເດີພີ່ນ້ອງເດີ. ນີ້ແຫຼະ ເຮືອນບູຮານດັ້ງເດີມກໍຊິປະມານນີ້ ປາຍຊານກໍຊິປະມານນີ້. ໃນຄຸໃນຖັງເຂົາເຈົ້າກໍຈະປູກ ຫວ່ານໃນໝາກເຜັດໃສ່ ຫຍັງໃສ່ ແລ້ວມັນເກີດຂຶ້ນ ແລ້ວກໍເອົາໄປປູກເນາະ. ອັນນີ້ຄືພູມປັນຍາຂອງຊາວບ້ານ ໃນຊົນນະບົດໃນເຂດນີ້ພີ່ນ້ອງ. ໂອ້ ທາງນີ້ທັບກະບົກແລ້ວນີ້ ທັບຂາຍເລີຍເນາະ. ທັບເອົາໄປຂາຍພີ່ນ້ອງ. ສະບາຍ ແຕ່ກ່ອນນີ້ໃສ່ພ້າ ໃສ່ພ້ານີ້ມັນແຕກເຄິ່ງເນາະ ໃສ່ນີ້ມັນບໍ່ແຕກ. ໂອ້ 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 ພ້າອີກ. ງາມເນາະ ໝາກກະບົກນີ້ເນາະ ລະກາຍນີ້. ໂອ້ຍ ລະກາຍ ເອົາມາແຕ່ໄຮ່ນີ້ບໍ່? ໄປເສຍຫຍ້າໄປຫຍັງແລ້ວກະເອົາມານຳເນາະ. ພີ່ນ້ອງ ໂອ້ ວິຖີຊີວິດຂອງເຂົາເຈົ້າສະບາຍຄັກ. ຕອນຍັງນ້ອຍຂ້ອຍກໍເຄີຍຄືກັນແບບນີ້ ທັບແນວນີ້ ເອົາໄປຂາຍ. ຢາກໃຫ້ມັນໜັກກໍແຊ່ນ້ຳ ແມ່ນ ແມ່ນບໍ່? ແມ່ນ. ເວົ້າ ເຂົາຊິມາຊື້ເດີ ເອົາແຊ່ນ້ຳກ່ອນ ໃຫ້ມັນໜັກ. ໃຫ້ມັນໜັກເນາະ ເຮົາກໍຢາກໄດ້ກິໂລຄືກັນເນາະ. ໝູ່ເພິ່ນຢາກໄດ້ໃຫ້ຫ້າວໆແຮງໆ ເຮົາພັດໄດ້ເງິນນ້ອຍບາດນີ້. ເຮົາກໍຢາກໄດ້ເງິນຫຼາຍ ເຮົາກໍໄປແຊ່ກ່ອນ ຕາກແດດ ຕາກແດດເນາະ ຕາກແດດໃຫ້ແຫ້ງເດ້ ແຫ້ງຫ້າວບໍ່ຄັກເນາະ. ນີ້ແຫຼະວິຖີຊີວິດຂອງເຂົາເຈົ້າ ຜ່ານມາໝົດແລ້ວ ບ່າວຕຸກເຄີຍຜ່ານຈຸດໆນີ້ມາໝົດເນາະ. ໄປຫາໝາກກະບົກມາ ແລ້ວກໍມາຂາຍ ມາທັບໆໆ ແລ້ວກໍຂາຍ ພີ່ນ້ອງເອີຍ. ເຫຼືອຈາກນັ້ນກໍມີປາໃຫຍ່ໆ ມີສັດຫຼາຍໆ ກໍໂຕໃດມັນແຕກແລ້ວເອົາໄປໃສ່ແກລັບໜູນີ້ ແລ້ວກໍຂົ້ວກິນເນາະ ດັງໄຟຫຸ້ມກັນ ແລ້ວກໍຂົ້ວ ແລ້ວກໍພາກັນກິນແລ້ວ ແນວນັ້ນເດ້ພີ່ນ້ອງເອີຍ ວິຖີຊີວິດເດ້. ນີ້ ສ່ຳນ້ອຍໆ ສ່ຳນີ້ ເປັນໝົດແລ້ວນີ້. ບາງເທື່ອນີ້ທັບບໍ່ເປັນ ຕອນແຕ່ກ່ອນເຂົາບໍ່ໄດ້ເອົານີ້ທັບ ເອົາພ້າຟັນ ປອກບໍ່ເປັນຄືແຕ່ກ່ອນນີ້ ມາບາດມືອີກນີ້ ເຫັນບໍ່ນີ້ ຫ້ອຍໆ ນີ້ ເຫັນ ນ້ອຍໆ ນີ້ເນາະ ບາດໝົດແລ້ວ. ໂອ້ໂຫ ທາງນັ້ນໝາກນ້ຳເຕົ້າພີ່ນ້ອງ ຜູ້ກຳລັງມາແຕ່ອາບນ້ຳ ແລ້ວກໍເອົານ້ຳເຕົ້າໄປຕັກມາພ້ອມພີ່ນ້ອງເນາະ. ວິຖີຊີວິດຂອງເຂົາເຈົ້າ ມາຍາມເຊົ້າ ເຊົ້າໆ ອີ່ຫຼີ ເຮົາກໍຈະເຫັນວິຖີຊີວິດຂອງເຂົາເຈົ້າ. ຖືວ່າມື້ນີ້ເຂົາເຈົ້າຢູ່ບ້ານ ບໍ່ໄດ້ໄປໃສ ຢູ່ບ້ານຢູ່ເຮືອນ ເປັນບ້ານໃຫຍ່ເດ້ ບ້ານອາລ່ອງນີ້ນະ. ມາເຈນີ້ກໍກຳລັງທັບໝາກກະບົກທາງນີ້ເນາະ ທັບລະກາຍ. ໂອ້ ກຳລັງປີ້ງຫຍັງນີ້? ໜູ ກະໄນ ກຸໄນ ກຸໄນ. ໂອ້ ຄັກເນາະ. ອັນນີ້ໄປໃສ່ກະແລັບເອົາບໍ່ນີ້? ໃສ່ເຈາະກັບບໍ່? ຢ່ານະອາຈອຍ. ນີ້ພີ່ນ້ອງ ຄັກເອີຍ. ປີ້ງໜູ ເອີຍ ສຽງມັນ ເອ ມັນຖືກໄຟ ຄັກເນາະ. ໂອ້ ທາເກືອໃສ່ເນາະ ທາເກືອໃສ່ຄັກໆ ນີ້. ໜູຫຍັງອັນນີ້? ໜູຫວາຍ? ບໍ່ແມ່ນ ໜູນາ. ໂອ້ ໃສ່ຕາມນາບໍ່? ເອົາຫຍັງຕາມມັນຈັ່ງໄດ້ນີ້? ໜາວກະດັງ ໜາວກະດັງ ກະບົກບໍ່? ໂອ້ ນີ້ໃສ່ໝາກກະບົກ. ໜູມາກິນໝາກກະບົກຖືກ. ໜູຍາມນີ້ມັນໄດ໋ພີ່ນ້ອງເອີຍ. ເພາະວ່າຝົນບໍ່ຕົກແລ້ວເນາະ ຍາມແລ້ງແລ້ວ ມັນຈວດໆໂລດນີ້ພີ່ນ້ອງ ເຫຼືອງ ເຫຼືອງອ້ອຍໆ ຄັກເອີຍ. ໄດ້ສອງໂຕ ມື້ນີ້ລາບບໍ່? ລາບກິນບໍ່? ລາບ. ເຮັດລາບບໍ່? ໂອ້ ຄັກພີ່ນ້ອງນີ້ ປີ້ງແຫ້ງໆ ຄັກ ແລ້ວໄປເຮັດລາບ ແຊບໆເລີຍ. ໜູສອງໂຕນີ້ກຸ້ມແລ້ວມື້ນີ້ ໝົດມື້ແລ້ວມື້ນີ້ເນາະ. ກຸ້ມກິນໝົດມື້ເລີຍ. ໂອ້ ອີ່ຫຼີເນາະ ໜູນ້ອຍນີ້ ອີ່ຫຼີ ອາຈໍນີ້ເນາະ ລະກາຍອັນນີ້ເນາະ ລະກາຍ ລະກາຍ. ໄປ ໂອ້ ພີ່ນ້ອງພຸ້ນ ເລາະເຮືອນເພິ່ນອີກ. ໂອ້ ໄດ້ເຮືອນງາມໄດ໋ຫຼັງນີ້ເນາະ ເຮືອນງາມ. ແຕ່ເຂົາເຈົ້າຈະບໍ່ຖິ້ມວັດທະນະທຳເກົ່າຂອງພໍ່ແມ່ເຂົານີ້ ກໍຄືຈະມີຕ່ຳຮູບອີ່ຫຍັງຕ່າງໆຢູ່ໃນບ້ານນີ້ ແລ້ວກໍສິ່ງຂອງທີ່ເຂົາເຈົ້ານຳມາຣີໄຊເຄິນ ນີ້ກໍຄືນີ້ລະ ຮາງລະເບີດ ເກັບໄວ້ພີ່ນ້ອງ. ປູກຜັກນີ້ຊີຊໍ່ ເພາະວ່າມັນດົນ ກຸ້ມດົນ ລະບົບນີ້ເນາະ ໃຊ້ໄດ້ຕະຫຼອດການ. ມີຊ່າງແປງລົດອີກ ໂອ້ ໝູເຫັດເປັດໄກ່ພີ່ນ້ອງ. ເຖົ້ານາວ ຫາແງດ ຫາແງດແລ້ວຍາມນີ້ເນາະ ຫາແງດລະນາວ ນາວຟິງແດດ ຫາແງດແຂງອຸ້ຍ. ພີ່ນ້ອງ ທັງລູກທັງເຕົ້າເດ້ ນັ່ງຜິງໄຟ ແລ້ວກໍທັບໝາກກະບົກ ປອກໆໆ ໄປພ້ອມ. ຍາມນີ້ໄດ້ຍິນສຽງທັບໝາກກະບົກ ພີ່ນ້ອງບ້ານອາລ່ອງ ປອງ ປອງ ປອງ. ແມ່ທຸກຍາກນີ້ ເຈັບນີ້ ນີ້. ທັບມືເຈົ້າຂອງບໍ່ນັ້ນ? ໂອ້ ເລັບກະດຳໝົດເລີຍ. ເລັບກະດຳເນາະ. ບໍ່ຕິແຫຼະພີ່ນ້ອງເອີຍ ເພື່ອຄວາມຢູ່ລອດໃຜກໍໄດ້. ທັບແລ້ວເອົາໄປຂາຍບໍ່ນະ? ຂາຍ ເປັນນົວ ປ່ຽນເກືອເປັນນົວເນາະ. ອັນນີ້ຄືພູມປັນຍາຂອງເຈົ້າພີ່ນ້ອງພຸ້ນ. ນີ້ຄືເຮືອນຂອງແມ່ເຖົ້າເພິ່ນ. ທາງໃດໄປນະຮະ? ນີ້ບໍ່ ລົງບ່ອນນະ ທ່ານ້ຳນະ? ນີ້ ທ່ານ້ຳນີ້ເນາະ. ໂອ້ ພີ່ນ້ອງ ກ້າໝາກກະບົກກອງເລີຍແຖວນີ້ລະ. ເອົາມາຈູດ ຝິງໃນຍາມເຊົ້າກໍໄດ້ເດ້ນີ້ ກ້າມັນນີ້. ເບິ່ງແມ່ເຖົ້ານີ້ໄປໂອງນ້ຳ ຂະຍອກຂະຍອກມາເບິ່ງກ່ອນ. ເພິ່ນໄປເອົານ້ຳມາແຕ່ພີ້ເດ້. ຄືຊິແມ່ນທາງທີ່ແມ່ນຫົນທາງອາບນ້ຳ. ເຮືອນຊານຂອງເພິ່ນກໍຊິປະມານນີ້ ໝູເຫັດເປັດໄກ່ເຕັມເລີຍ. ໂອ້ ຄັກເນາະ ມີກ້ອນຫີນບັກໃຫຍ່ເລີຍນີ້. ພຸ້ນ ໝູເພິ່ນກໍເຕັມເລີຍ. ຕັກນ້ຳແມ່ເຖົ້າ. ໄປເຢັດເດີ ເຢັດເດີ. ໂອ້ ເຖົ້າໆນີ້ກໍຍັງໄປຢູ່ນະເຈົ້າເນາະ. ບໍ່ມີລູກຫຼານບໍ່? ມີເດີ ມີ ມີລູກຫຼານມັນຢູ່ເຮືອນຕ່າງແລ້ວ. ເອົາ ຢູ່ເຮືອນຕ່າງອີກ. ເຖົ້າໆນີ້ຢູ່ເຮືອນຕ່າງ. ຄັກເນາະ ຄັນໄດເຈົ້ານະ ແອເກີງ. ຄັກເນາະ. ລຸງແມ່ເຖົ້າເນາະນີ້ເນາະ. ນີ້ພີ່ນ້ອງ ແມ່ເຖົ້າວ່າແນວໃດ? ພາສາເຈົ້າ ແມ່ເຖົ້າວ່າແນວໃດ? ອຳປິ ອຳປະ ຮະ? ຕະດັງເລີຍ ຂ້ອຍກໍໄດ້ເນາະ ຕະດັງ. ບໍ່ ແມ່ເຖົ້າວ່າແນວໃດ? ພາສາມັງກອງນີ້ ຢ່າກັດ ຢ່າກັດ. ພີ່ນ້ອງ ເອົາຄ່ອຍຂຶ້ນໄດ້ແມ່ເຖົ້າເອີຍ. ໂອ້ ຢູ່ຜູ້ດຽວ ມີແຕ່ໝາກກະບົກເນາະນີ້ເນາະ. ໂອ້ ເຕັມເລີຍພີ່ນ້ອງ ໝາກກະບົກນີ້. ຢູ່ຜູ້ດຽວ ຢູ່ເຮືອນນີ້ລາວກໍໄດ້. ຂໍອະນຸຍາດຂຶ້ນໄປເບິ່ງເດີແມ່ເຖົ້າເດີ. ອ້າວ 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 ຂຶ້ນ ຂຶ້ນ. ໂອ້ຍ ຂ້ອຍຢ້ານເດ້ ຂ້ອຍຢ້ານມັນລົ້ມປ່ອງ. ມັນບໍ່ລົ້ມເນາະ ຢ້ານມັນຫັກນີ້ນະ. ໂອ້ ແມ່ເຖົ້ານີ້ຕັກເອງເລີຍບໍ່ນ້ຳນີ້? ມາຕັກເອງ. ໂຫ ພີ່ນ້ອງ ຕັກຂຶ້ນມາເອງເດ້ນີ້. ນີ້ພີ່ນ້ອງ ແມ່ເຖົ້າຕັກຂຶ້ນມາເອງເລີຍຢູ່ນີ້. ອັນນີ້ດຸງແມ່ເຖົ້າເນາະ. ໂອ້ໂຫ ພີ່ນ້ອງ ເຮືອນຄົວຢູ່ນີ້ເລີຍ. ດັງໄຟໜຶ້ງເຂົ້າເອງເລີຍບໍ່? ໜຶ້ງເອງເລີຍ. ໜຶ້ງເອງເລີຍ. ໂອ້ ພີ່ນ້ອງ ວິຖີຊີວິດຂອງລາວ. ໝາກກະບົກນີ້ໄປເກັບເອງບໍ່? ໄປເກັບເອງ. ໂອ້ ເກັບເອງ ມາຜ່າເອງ ເອົາມາຂາຍ. ຂໍອະນຸຍາດເດີເນາະ ຂໍອະນຸຍາດທີ່ເຮົາຂຶ້ນມາຖ່າຍແມ່ເຖົ້າເພິ່ນເນາະ ເຮົາໄດ້ຮັບອະນຸຍາດແລ້ວ. ນີ້ບ່ອນນອນແມ່ເຖົ້າ ນີ້ເນາະ ບ່ອນນອນເຈົ້າເນາະ. ເຈົ້ານອນນີ້ເນາະ. ຈະໂດຍແລ້ວບໍ່ຕອນເຊົ້ານີ້? ຈາລະ ນົວ ນົວ ຍົວ ຍົວ ຍົວແປວ່າຍັງ ພີ່ນ້ອງເນາະ. ຍັງ ຍັງບໍ່ທັນໄດ້ກິນເຂົ້າ ພີ່ນ້ອງເນາະ. ນີ້ ໂອ້ ຄັກເນາະ ຕື່ນມາຈາກນີ້ພີ່ນ້ອງ ຕື່ນມາຈາກບ່ອນນອນ ນັ່ງປົກຢູ່ນີ້ໂລດ. ແລ້ວກໍຜ່າໝາກກະບົກ ປອກໆໆໂລດ ແມ່ນບໍ່ແມ່ເຖົ້າ? ຄັກໆ ອ້າວ ສູ້ໆເດີແມ່ເຖົ້າເດີ. ຢູ່ດີມີແຮງບັນຊວນ. ຂອບໃຈເດີ. ໂດຍ ຂອບໃຈຄືກັນ. ເຮົາມາຖ່າຍວິຖີຊີວິດຂອງແມ່ເຖົ້າ ຢູ່ບ້ານແກ້ງອາລ່ອງ. ໂອ້ຍ ແມ່ເຖົ້າ ມາເກັບໝາກກະບົກແລ້ວມື້ນີ້ເນາະ. ນີ້ພີ່ນ້ອງ ເກັບໝາກກະບົກແລ້ວ ກຽມເຂົ້າໄປຜ່າແລ້ວເນາະ. ໄປຜ່າຢູ່ໃນເຮືອນແລ້ວເນາະ ປອກໆໆແລ້ວເນາະ. ພີ່ນ້ອງ ໂອ້ຍເນາະ ເຖົ້າໆແລ້ວກໍຍັງໄດ້ເຮັດວຽກບໍ່ຢຸດບໍ່ຢ່ອນ ບໍ່ຢຸດບໍ່ເຊົາ ວິຖີຊີວິດເຜົ່າມັງກອງ. ມີເງິນມີຄຳເນາະ ຕ້ອງໄດ້ເຮັດເພື່ອຊື້ເຂົ້າຊື້ນ້ຳ ແນວຢູ່ແນວກິນ ສິ້ນຜ້າໜ້າແພ ພີ່ນ້ອງເອີຍ. ວິຖີຊີວິດຂອງເຜົ່າເພິ່ນ. ເອົາ ໄປແມ່ເຖົ້າ ໄປຜ່າເດີ. ອ້າວ ນີ້ລະພີ່ນ້ອງເອີຍ ວິຖີຊີວິດເພິ່ນ. ເຮົາບໍ່ມາເຮົາກໍບໍ່ຮູ້ ບໍ່ໄດ້ມາເລາະດົນລະ. ອັນນີ້ຍັງທຳມະດານີ້ ຍັງບໍ່ໜາວປານໃດ. ຖ້າຍາມໜາວແທ້ໆນີ້ ຖືວ່າແຮງໜັກກວ່ານີ້. ໂອ້ ເບິ່ງໝູພຸ້ນນີ້ ໝູດຳໝູດອນ. ໂອ້ ອາບນ້ຳພ້ອມເລີຍ ຄັກເນາະ ພີ່ນ້ອງ. ວິຖີຊີວິດຂອງເຂົາເຈົ້າ ມາຕັກນ້ຳຢູ່ນີ້ເນາະ ແມ່ນ. ໂອ້ ພີ່ນ້ອງ ມາຕັກນ້ຳແລ້ວກະລ້າງໜ້າພ້ອມເນາະ ບາງເທື່ອກະອາບນ້ຳເນາະ. ຍາມເຊົ້າຍາມແລງເຂົາເຈົ້າຈະເອົານ້ຳຢູ່ນີ້ແຫຼະພີ່ນ້ອງ ເປັນແມ່ນ້ຳສາຍຫຼັກຂອງຊາວບ້ານເພິ່ນເນາະ ໃນການຊົມໃຊ້. ແລ້ວເປັນນ້ຳຕົວນີ້ມັນກະຊິໄຫຼລົງໄປໃສ່ນ້ຳລ່ອງບໍ່ໄດ້ ນ້ຳຕົວນີ້ໃສໆ ເພາະວ່າໄຫຼມາແຕ່ເທິງພູເນາະ ເຂົາເຈົ້າກະຈະໂຕ່ງຕຸກນ້ຳຫຍັງຕ່າງໆ. ໝົດບ້ານມາເອົານ້ຳຢູ່ນີ້ບໍ່? ແມ່ນວ່າໝົດບ້ານມາເອົາ ໝົດບ້ານເລີຍບໍ່ມາເອົາຢູ່ນີ້ ແມ່ນບໍ່? ຕະດັງ ຕະດັງປານໃດລຽວ ຕະດັງນະ. ເພິ່ນບໍ່ຄ່ອຍຮູ້ພາສາລາວພີ່ນ້ອງເນາະ. ນ້ຳນີ້ມັນໄຫຼຕະຫຼອດເລີຍເນາະ. ອັນນີ້ເພິ່ນຊິເອົາຂຶ້ນແລ້ວບາດນີ້ ກຽມແບກ ກຽມເອົາກະຕຸກນ້ຳແລ້ວບາດນີ້ເນາະ. ໂອ້ ບໍ່ໄດ້ຮຽນໜັງສືບໍ່? ຕະເວີດຮຽນ. ໂອ້ ຄຸນພໍ່ເນາະ ຈຶ່ງຕະດັງເນາະ ຕະດັງປານໃດລຽວເນາະ. ເອົາຜົວແລ້ວບໍ່? ຍົວ ໂອ້ ຍົວແປວ່າຫຍັງ? ເປັນຜູ້ສາວເນາະ ແມ່ນ. ເປັນຜູ້ສາວຢູ່ເດ້ພີ່ນ້ອງເອີຍ ນີ້ເດ້ ເປັນກະມູນເດ້ນີ້ເດ້. ພີ່ນ້ອງ ຈັກປີແລ້ວ? ຈັກປີແລ້ວເຈົ້າ? ຕະດັງ ຕະດັງເລີຍ ຕະດັງອາຍຸເລີຍ ຕະດັງເລີຍ. ໂອ້ ອາຍຸກະບໍ່ຮູ້ພີ່ນ້ອງ. ອັນນີ້ກະແມ່ນອີກ ບໍ່ແມ່ນ ເອົາໄປ ໄປ. ໂອ້ ໜັກເດ້ພີ່ນ້ອງເອີຍ ຄ່ອຍໆ ເອົາ ຄ່ອຍໄປນຳເດີ. ເອົາ ເອົາ ເຈົ້າຊິແລ່ນບໍ່? ມາອາບນ້ຳທຸກມື້ບໍ່ຢູ່ນີ້? ຕັກນ້ຳທຸກມື້ບໍ່? ໄປເຈັດເດີ ທຸກມື້ເລີຍເນາະ. ສຽງເພິ່ນນີ້ຄືຊິເມື່ອຍແຮງ. ໄກບໍ່ເຮືອນເຈົ້າດຸງ? ມັນຢູ່ ເຢິງໆ ເຢິງໆ ແລ້ວໄກໆເນາະ. ນີ້ແຫຼະ ໂອ້ຍ ຄັກອີ່ຫຼີເນາະ ວິຖີຊີວິດເຂົາເຈົ້າຍາມເຊົ້າ. ອ້າວ ຂອບໃຈເດີ ໄປກ່ອນ ເມືອກ່ອນ. ຫຼັງຈາກທີ່ໄປເລາະບ້ານ ດຽວພາມາເບິ່ງພີ່ນ້ອງ ຖ້າເຮືອນໃດທີ່ວ່າຍັງມີຖານະ ຫຼືວ່າທ່າແຮງຍັງບໍ່ທັນສົມບູນພໍ ເຂົາເຈົ້າກໍຈະເອົາໄມ້ ນີ້ເປັນໄມ້ໄລ່ ໄມ້ເຮ້ຍ ໄມ້ເຮ້ຍນີ້ນະ ນີ້ ເອົາມາຜ່າເປັນຈັ່ງຊີ້. ຫຼັງຈາກນັ້ນກໍຈະມາສັບເນາະ ໃຫ້ມັນອອກຈັ່ງຊີ້ ແລ້ວກໍຈະເຊາະເກັດນີ້ມັນອອກ ເຊາະຕາມັນອອກ. ຫຼັງຈາກນັ້ນເຮົາຈະເອົາມາສານ ເຮັດເປັນຝາກະແຕະ ຝາກະຕາດ ເພື່ອຈະເຮັດເຮືອນຢູ່. ນີ້ຄືດັ່ງນີ້ເນາະ ນີ້ເຮັດເປັນເຮືອນຫຼັງໜຶ່ງ ພໍໄດ້ຢູ່ ຄັງແດດ ຄັງຝົນເນາະ. ເລື່ອງໜາວນີ້ບໍ່ເວົ້າ ເພາະວ່າມັນເຂົ້າຕາມປ່ອງນີ້ໝົດ ແຕ່ກະເປັນວິຖີຊີວິດ ຫຼືວ່າພູມປັນຍາຂອງເພິ່ນ ເອກະລັກຂອງເຜົ່າມັງກອງ ປະຖິ້ມບໍ່ໄດ້ ນັ້ນກໍຄືການທໍຜ້າຕ່ຳສິ້ນດ້ວຍມືເນາະ. ອາດຈະມີຂີ້ດິນຂີ້ຫຍ້າ ກໍຄືເພິ່ນປະຄືຈັ່ງຊີ້ ເພິ່ນບໍ່ໄດ້ກວບ ເລີຍມີໄກ່ເນາະ ຂຶ້ນມາຢຽບ ມາຢຽບ ມາຫາແນວຢູ່ແນວກິນຕາມພາສາຂອງໄກ່ນະພີ່ນ້ອງ. ເຂົາເຈົ້າກໍອະນຸລັກຮັກສາໄວ້. ມີອັນດຽວນີ້ສະແດງວ່າມີແຕ່ແມ່ເນາະ ແມ່ເປັນຜູ້ເຮັດ. ຖ້າວ່າມີລູກໃພ້ນີ້ຈະມີສອງອັນ ຈະມີອັນຕ່ຳຫຸນີ້ສອງອັນ. ແຕ່ທາງນີ້ເຜົ່າມັງກອງຈະເປັນແບບງ່າຍໆແດ່ ກໍຄືເຮົາໄດ້ນັ່ງຕ່ຳ ແລ້ວກໍມີໂຮງຕ່ຳຄັກແນ່ລະອຽດ. ແຕ່ຖ້າເປັນເຜົ່າຕາໂອ້ຍ ຕ້ອງໄດ້ຕ່ຳຢູ່ໃນຄົນເລີຍເນາະ ຈະເມື່ອຍ ເຈັບແອວ ເພາະວ່າຕ້ອງໄດ້ນັ່ງໝົດມື້ເປັນນັ້ນເນາະ. ນີ້ແຫຼະຄືວິຖີຊີວິດພຸ້ນ ກໍຈະມີຫວຽດມາຂາຍ ແລ້ວກໍຊາວບ້ານກໍຈະຫຸ້ມແລ້ວບັດນີ້ ເພາະວ່າລົດຂ້າມມາໄດ້ແລ້ວເດ້ເນາະ. ອ້າວ ຄັກແລ້ວບັດນີ້ເນາະ ຂາຍເຄື່ອງສະບາຍເນາະ. ສະບາຍດີ. ສະບາຍດີ. ໂອ້ ມີໝົດເລີຍພີ່ນ້ອງ ຜູ້ໂມງ ຢູທູບເບີບໍ່? ຢູທູບເບີ ຢູທູບເບີ ພີ່ນ້ອງ ຄັກເນາະ. ເພິ່ນມາຂາຍເຄື່ອງຢູ່ຝັ່ງພີ້ເດ້. ຊາວບ້ານເພິ່ນກໍມາເລາະຊື້ພີ່ນ້ອງເນາະ. ຢາກໄດ້ອີ່ສັງໂດຍທີ່ວ່າເຮົາບໍ່ຕ້ອງເຂົ້າເມືອງ ເຮົາກໍສາມາດຊື້ນີ້ເລີຍ. ໂອ້ 10 ພັນເພິ່ນວ່າ. ອີດເລີຍ. ເອົາເລີຍເພິ່ນວ່າ ດີເລີຍ ເອົາເລີຍເດ້ພີ່ນ້ອງເອີຍ. ຄືໄປແຊ່ປະລະກ່ອນເດີ ຄ່ອຍມາເອົາເງິນກ່ອນເດີເພິ່ນວ່າ. ນີ້ ມາເອົາເງິນກ່ອນແລ້ວຊິມາຈ່າຍ. ນີ້ຈ່າຍແລ້ວພີ່ນ້ອງເນາະ 10,000 10,000. ທາງເກືອໝູພີ່ນ້ອງ ນີ້ແຫຼະໂຍມທີ່ເພິ່ນເອົາໄປເຮັດເຮືອເຮັດຫຍັງ. ຕົວນີ້ຄັກເນາະ ເປັນລູກ ບໍ່ຮູ້ວ່າກະປາຫຍັງ ແຕ່ວ່າເປັນໂຍມຕົວນີ້ ເຂົາເຈົ້າສາມາດເອົາມາໃສ່ເກືອໝູເນາະ ເຮັດເປັນຮາງເກືອໝູໄດ້ ຕົວນີ້ເນາະ. ໄປ ເຮົາຊິລົງໄປເຊກ່ອນ ບັດນີ້ເຮົາຊິໄດ້ເດີນທາງກັບແລ້ວ ເພາະວ່າມາມື້ນີ້ຜິດຫວັງໜ້ອຍໜຶ່ງ ເນື່ອງຈາກວ່າເພິ່ນບໍ່ໄດ້ເຮັດຈ້ຳຮີດຈ້ຳຄອງມື້ນີ້. ບັນຍາກາດແກ້ງອາລ່ອງພີ່ນ້ອງເນາະ ຫຼັງຈາກທີ່ພາທ່ານຜູ້ຊົມໄປເລາະເບິ່ງບັນຍາກາດຮຽບຮ້ອຍແລ້ວ ຕອນນີ້ບ່າວຕຸກເດີນທາງກັບມາແລ້ວ. ກັບມາເບິ່ງບັນຍາກາດແກ້ງອາລ່ອງທີ່ເຂົາເຈົ້າກຳລັງພາກັນຫາມເຮັດທາງພີ່ນ້ອງ. ນີ້ແຫຼະຄວາມຍາກລຳບາກເນາະ ເຂົາເຈົ້າເຮັດ ເປົ່າ ເຮັດຄັນໜຶ່ງນີ້ 20,000 ລົດຈັກນີ້ໄປກັບ 40,000 ຫຼືວ່າຄັນໜຶ່ງປະມານ 30 ບາດ 40 ບາດ ປະມານນີ້. ເບິ່ນອາກາ ເບິ່ນ ບໍ່ໄດ້ເດ້ພີ່ນ້ອງ. ອັນນີ້ຄືອຸປະກອນຫາກິນຂອງເຂົາເຈົ້າເນາະ ກຳລັງຊິໄປ. ອັນນີ້ເອົາໄປປາດຫຍັງອັນນີ້? ນີ້ມີດໂກນນີ້ ມີດແຖນີ້ ເອົາໄປແຖ ແຖຫຍັງ? ແຖນີ້ບໍ່? ແຖຜົມເນາະ. ໃກ້ແລ້ວພີ່ນ້ອງເນາະ ໃກ້ຊິສຳເລັດແລ້ວ. ນີ້ເຂົາເຈົ້າເຮັດຈັ່ງຊີ້ເລີຍ ສະບາຍ ຮ່ວມດ້ວຍຊ່ວຍກັນພີ່ນ້ອງ ຜູ້ໃດເມື່ອຍແລ້ວກໍອອກ. ໂອ້ ໂຕນີ້ຄັກເລີຍ ເຂົາເຈົ້າຖົມເລີຍ. ນີ້ ຜູ້ຍ່າຜູ້ຍິງກໍມາເຮັດຊ່ວຍກັນ. ໃກ້ຊິແລ້ວເນາະພໍ່ເຖົ້າເນາະ. ແມ່ນ ໃກ້ຊິແລ້ວແລ້ວ ໃກ້ສຳເລັດແລ້ວບັດນີ້. ຍັງຄາວຽກ ຍັງຄາວຽກ. ໂອ້ ຍັງຄາວຽກ. ໂອ້ ໂດຍ ຫວຽດນີ້ມັນຮູ້ເນາະ ຄັນທາງແລ້ວລະມັນມາໂລດເນາະ. ໂອ້ ມັນມາໂລດແຫຼະຫວຽດ ວຶ່ນໆໂລດເນາະ. ຄັນ 20,000 20,000 ມັນເສຍເນາະ. ຄັນ 20 ໄປກັບ 40 ໄປກັບ 40,000 ເນາະ. ແມ່ນ. ໂອ້ຍ ກໍທຳມະດາແຫຼະສ່ຳນັ້ນ. ທຳມະດາ ພໍແຮງແລ້ວເຮັດນີ້. ພໍແຮງໃນໝົດບ້ານນີ້ ມາເຮັດອັນນີ້ ບໍ່ແມ່ນທຳມະດາ ເພື່ອຊິແລ້ວນີ້. ເອົາເງິນມາໂລດ ມັນມາ. ເອົາເງິນ ຄັນ 20,000 20,000 ໂລດເນາະ. ບໍ່ວ່າຫວຽດ ບໍ່ວ່າໃຜແຫຼະ ພະມ້າເອົາແຫຼະ. ຫວຽດລາວເອົາໝົດ ເອົາໝົດ ພີ່ນ້ອງ. ກໍບໍ່ຕິເດ້ເນາະ ພູມປັນຍາເພື່ອເພິ່ນຊິເຮັດແລ້ວນີ້ ບໍ່ແມ່ນຂອງງ່າຍພຸ້ນເນາະ. ແລ້ວແລ້ວບັດນີ້ ຖືວ່າໄປໄດ້ມາໄດ້ແລ້ວບັດນີ້. ຫວຽດນາມເພິ່ນກໍຂ້າມມາແລ້ວບັດນີ້ ມາຂາຍເຄື່ອງຂາຍຫຍັງ. ແລ້ວແລ້ວເນາະ ແລ້ວແລ້ວບໍ່? ແລ້ວແລ້ວເນາະ. ໂອ້ ນີ້ດັດຟັນນີ້ເນາະ ຄັກເນາະ. ໂອ້ ສາວຝຣັ່ງບໍ່ນີ້? ຮະ ສາວຝຣັ່ງບໍ່? ຝຣັ່ງບໍ່? ຕະຫຼອດເລີຍ. Hello Hello Hello. ໂອ້ ເຮັດຜົມແດງຍ້ອມເອງບໍ່? ຮະ ໂຍກຜູ້ສາວເພິ່ນພີ່ນ້ອງເນາະ. ເອົ້າ ພຸ້ນ ມັນມາເລີຍເດ້ ມັນຮູ້ເລີຍເດ້ວ່າສະພານນີ້ມັນເປີດ ມັນກໍເອົາເຄື່ອງຂອງມາພຸ້ມພຸ້ມພ້ວຍມາເລີຍແຫຼະເນາະ. ຂາຍເຄື່ອງ ໂອ້ ຄັກຫຼາຍ ຄັກຫຼາຍ ສຸດຍອດ. ພີ່ນ້ອງ ມາຂາຍເຄື່ອງແລ້ວ. ນ້ຳມັນພ້ອມ ມັນຕິດຖົງໄປ ມັນຢ້ານນ້ຳມັນໝົດຕາມທາງນີ້ເນາະ. ມັນຮູ້ເນາະ ຂົວແລ້ວ ແລ້ວມັນມາແລ້ວເນາະ. ແມ່ນ. ຖ້າເຈົ້າກຽມເສຍເງິນແລ້ວບັດນີ້. ແມ່ນ. ໄທບ້ານເຈົ້າ ຊື້ເຄື່ອງຊ່ອຍມັນແລ້ວບັດນີ້. ສຳລັບການເດີນທາງມາມື້ນີ້ກໍຖືວ່າມາ ຄາດວ່າຈະມາເບິ່ງເຂົາເຈົ້າຈ້ຳຜີເນາະ ເພື່ອຈະໃຫ້ປົກປັກຮັກສາຄຸ້ມຄອງລົດຈັກລົດໃຫຍ່ເນາະ ບໍ່ວ່າໃຜກໍຕາມ ບໍ່ວ່າຈະເປັນທັງພາຍໃນ ແລະ ຕ່າງປະເທດ ທີ່ໃຊ້ເສັ້ນທາງໂຕນີ້ໃນການສັນຈອນໄປມາ ໃຫ້ເດີນທາງດ້ວຍຄວາມປອດໄພ ແລ້ວກໍບໍ່ໃຫ້ຕົກຂົວ ບໍ່ໃຫ້ມີຄວາມເຈັບຄວາມເປັນ ຫຼືວ່າເກີດອັນຕະລາຍໃດໆທັງປວງ. ເຂົາເຈົ້າຈະມີໝູ ແລ້ວກໍມີໄກ່ມາຈ້ຳຮີດຈ້ຳຄອງ ແລ້ວກໍຮ່ວມກັນກິນນ້ຳສາບານ ເພາະວ່າເສັ້ນທາງໂຕນີ້ເນາະ ເປັນເສັ້ນທາງເສດຖະກິດທີ່ໃຫ້ເຂົາເຈົ້ານີ້ຂົນມັນ ຫຼືວ່າສິນຄ້າຕ່າງໆນັ້ນໄປຂາຍເນາະ ເພື່ອບັນເທົາທຸກໃນຄອບຄົວຂອງເຂົາເຈົ້ານັ້ນ ແລະ ເຫຼືອຈາກນັ້ນກໍຄືເຂົາເຈົ້າເກັບເງິນຈາກການນຳໃຊ້ຂົວໂຕນີ້ເນາະ ໂດຍທີ່ວ່າເຮົາເກັບເງິນຢ່າງລົດຈັກນີ້ກໍຄືຄັນໜຶ່ງ 20,000 ກີບ ໄປກັບແມ່ນ 40,000 ກີບ ແລ້ວກໍອີງຕາມລົດໄຖລົດໃຫຍ່ເນາະ ມັນຈະ ມີຄ່າທຳນຽມໃນການຂ້າມເສັ້ນທາງໂຕນີ້ ກໍຖືວ່າເງິນນັ້ນຈະເປັນເງິນລວມໃນຈຳນວນ 126 ຄົນທີ່ມາສ້າງຂົວນີ້ ຈະມີສ່ວນຮ່ວມໃນການເກັບເງິນໃນແຕ່ລະມື້ ຈະມີການຜັດປ່ຽນກັນໃນການເກັບເງິນ ແລ້ວເງິນທຸກກີບທຸກບາດທຸກສະຕາງທີ່ເກັບໄດ້ນັ້ນເນາະ ຫ້າມຝ່າຍໃດຝ່າຍໜຶ່ງໂກງ ຫຼືວ່າເອົາເງິນນັບຕັ້ງແຕ່ 1000 ກີບ 500 ຂຶ້ນໄປ ພີ່ນ້ອງເອີຍ ເອົາໄປກິນສ່ວນຕົວ ຫຼືວ່າໃຊ້ຈ່າຍສ່ວນຕົວນັ້ນເນາະ. ເຂົາເຈົ້າຈຶ່ງໄດ້ຕັ້ງພິທີກິນນ້ຳສາບານນີ້ຂຶ້ນມາ ຮ່ວມນ້ຳສາບານ ເພື່ອໃຫ້ມີຄວາມຊື່ສັດຈິງໃຈບໍລິສຸດຕໍ່ກັນ ແລ້ວບໍ່ໃຫ້ ຖ້າສົມມຸດວ່າໃຜກິນ ໃຜເອົາໄປເນາະ ໃຜເອົາເງິນດັ່ງກ່າວນັ້ນໄປ ຂໍໃຫ້ມີອັນເປັນໄປ. ອັນນີ້ຄືສິ່ງທີ່ເຂົາເຈົ້າພິທີໂຕນີ້ຂຶ້ນມາ ກໍເພື່ອຄວາມໂປ່ງໃສ ເພື່ອຄວາມບໍລິສຸດໃຈຂອງການເກັບເງິນໃນການສ້າງສະພານແຫ່ງນີ້. ແລ້ວສະຫຼຸບທ້າຍປີ ກໍຄືເງິນລວມນັ້ນຈະຢູ່ໃນບ້ານການຈັດຕັ້ງ ຫຼືວ່າຜູ້ໃຫຍ່ທີ່ເຂົາເຈົ້ານັບຖືນັ້ນ ແລ້ວສະຫຼຸບໝົດປີແລ້ວ ເຂົາເຈົ້າຈຶ່ງຈະມາແບ່ງກັນ ປັນກັນໃນຈຳນວນ 126 ຄົນ ທ່ານຜູ້ຊົມ. ອັນນີ້ຄືຂໍ້ມູນຄ່າວໆ ທີ່ປະຕຸກນຳມາຝາກມາຕ້ອນທ່ານຜູ້ຊົມທີ່ເຂົ້າມາຕິດຕາມຮັບຊົມໃນການສ້າງຂົວ ຫຼືວ່າສະພານໄມ້ໄຜ່ແຫ່ງນີ້ຂຶ້ນມາ ແລະ ປີນີ້ອາດຈະເປັນປີສຸດທ້າຍເນາະ ທີ່ຈະໄດ້ທ່ຽວໄດ້ຊົມເນາະ ໄດ້ມາສຳຜັດບັນຍາກາດດັ່ງກ່າວນີ້ ເພາະວ່າປີຕໍ່ໄປອາດຈະບໍ່ມີໃຫ້ທ່ານຜູ້ຊົມໄດ້ເຫັນແລ້ວ. ໂອເຄ ທ່ານຜູ້ຊົມເນາະ ສຳລັບຄລິບວິດີໂອນີ້ ປະຕຸກກໍຊິໄດ້ເດີນທາງກັບກ່ອນ ເພາະວ່າສິ່ງທີ່ປະຕຸກເດີນທາງມາເພື່ອຈະຖ່າຍທອດວິຖີຊີວິດນີ້ແມ່ນ ມື້ນີ້ແມ່ນເພິ່ນເລື່ອນໄປກ່ອນ ເພາະວ່າມີຄົນເສຍຊີວິດພາຍໃນໝູ່ບ້ານເນາະ. ພົບກັນໃໝ່ໃນຄລິບໜ້າທ່ານຜູ້ຊົມ. ສຳລັບຄລິບນີ້ ປະຕຸກຂໍລາທ່ານຜູ້ຊົມໄປກ່ອນ. ສະບາຍດີ.